ບາຍດີ. ມື້ນີ້ເຮົາຊິມາພາໄປລ້ຽງງົວໜຶ່ງມື້ເນາະ. ໄປເລີຍ. ຍ່າງໄວເຕີ ຂີ່ເຮືອໄປກໍໄດ້ນະ ເຂົາບໍ່ລັກລົດເຮົາຕິ. ໂອ້ ງົວເຮົາຢູ່ໃສເນາະ? ມຶງຕ້ອງຫັນໜ້າມາເວົ້າກັບກ້ອງແດ່ ເບິ່ງຍ່າງຖອຍຫຼັງກໍໄດ້ ເບິ່ງຍ່າງຖອຍຫຼັງ. ງົວເຮົາມື້ນີ້ມີຈຳນວນປະມານ 80 ໂຕເນາະ. ຍ່າງຖອຍຫຼັງແບບວ່າເວົ້າແລ້ວກໍຍ່າງໄປນີ້ນະ. ຢຽບຂີ້ກູດ. ເບິ່ງຍ່າງເປັນວ່າຍ່າງຖອຍຫຼັງແລ້ວເວົ້າໄປນະ. ເຮົາຊິໄປເບິ່ງດອກບົວກ່ອນຊະ ເພາະວ່າມັນງາມໂພດ. ມີວ້າວນະ ມີວ້າວແຕ່ອາກາດດີນະ. ດອກບົວງາມເດ້ມື້ນີ້ນະ ຂັດກ່ອນຊະ. ເສີຍໆເນາະ. ໂອ້ ແດດເລີ່ມຮ້ອນລະ. ນີ້ ເຮົາກໍມາຮອດສະດອກບົວແລ້ວນະ. ບໍ່ເປັນທຳມະຊາດ. ເບິ່ງງານ ໃສ່ກໍເປັນດາລາແທ້ວ່າຈ້ະ. ນີ້ດອກບົວ ຫາເດັດດອກບົວກ່ອນ. ໂອ້ຍ ຮະ ຖ່າຍສະດອກບົວນີ້ ດອກບົວນີ້ ເອີຍ ດອກນັ້ນ ດອກນັ້ນກຳລັງງາມ. ໂອ້ ຜັກບົ້ງ ເຂົາຫາຍຕິ ຫາຍ. ຈະບ້ານີ້ ດອກບົວກຳລັງງາມ. ນີ້ ເຮົາໄດ້ໝາກບົວເດ້ເນາະ ກິນໝາກບົວໃຫ້ເບິ່ງ. ຫັນມາເບິ່ງວ່າອັນໝາກບົວນີ້ຍັງມີຈັກແກ່ນ. ໂອ້ຍ ໄດ້ກິນຢູ່ ໄດ້ກິນຢູ່ ໄດ້ກິນແກ່ນໜຶ່ງ. ເຮົາຊິມາຊີມອັນແກ່ນໝາກບົວເນາະ ວ່າມັນຊິແຊບສ່ຳໃດນະ. ເຮົາກໍບໍ່ເຄີຍກິນມາເລີຍ. ອະນຸຍາດ ເຮີ້ຍ ມັນບໍ່ຊູມເຂົ້າໄປຫວາ. ນີ້ເນາະ ໂອ້ ມັນຊິແຊບສ່ຳ ມີພິດ ຟ້າວ ເລີ່ມ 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 ໝາກບົວມີພິດ. ໂອ້ຍ ຂີ້ງົວ ເອົາ ເອີຍ ເປືອດ. ເຮົາໄປຊອກກິນໜ່ວຍໄມ້ເບິ່ງ. ໂອ້ ດອກບົວງາມເດ້. ຂົມເດ້ຫວາ ໝາກບົວ. ລອງເບິ່ງ ລອງເບິ່ງ ລອງເບິ່ງໜ່ອຍ. ມື້ນີ້ເຮົາຖືໂອກາດມາຊົມທຳມະຊາດສະບົວ ມີຄວາມງົດງາມຢ່າງຍິ່ງເລີຍ. ມັນຍັງບໍ່ແກ່ກໍບໍ່ຮູ້ວ່າເປັນຈັ່ງໃດ. ມຶງຕ້ອງອະທິບາຍວິທີກິນເພາະ ໝາກບົວ ວິທີກິນກໍຄືແກະເບິ່ງ ຄັນມັນບໍ່ແກ່ນີ້ຄືວ່າຂົມ ຄັນມັນຍັງອ່ອນຄືວ່າຂົມ. ແລ້ວຊິເດັດມາເຮັດຫຍັງ? ຊອກໃໝ່ໆເນາະ. ອ້ ຕົ້ນໄມ້ຜູ້ໃດວ່າມາບັງ. ນັ້ນ ທາງນັ້ນກໍມີສະດອກບົວ ງາມຢ່າງແຮງ ແຕ່ວ່າເສຍດາຍໝາກບົວມັນຍັງບໍ່ແກ່ເທື່ອນະ ເຮົາກິນມັນກໍຈະຂົມໆໜ້ອຍໜຶ່ງ. ລອງແກ່ແລ້ວກໍຍັງບໍ່ແກ່. ເກັບຊອກໃໝ່ໆ ຕອນນີ້ເຮົາກຳລັງຢາກຊິມແບບໝາກບົວມັນ ທີ່ມັນແກ່ແລ້ວນະ ວ່າມັນຊິເປັນລົດຊາດຈັ່ງໃດ. ຕົວນັ້ນກິນໄດ້ບໍ່? ກົກນັ້ນນະ ກົກໄມ້. ກົກໄມ້ກົກນັ້ນສາມາດກິນໄດ້ ແຕ່ວ່າມັນບໍ່ມີໂປຣຕີນ. ເວລາເຮົາຢູ່ໃນປ່າ ເຮົາສາມາດເອົາຊີວິດລອດຈາກພືດແບບໃດໄດ້ເດ້? ໄດ້ແນ່ນອນເນາະ ມັນກໍມີພືດຫຼາຍຊະນິດທີ່ວ່າເຮົາສາມາດກິນປະທັງຊີວິດໄດ້ເນາະ ຢ່າງເຊັ່ນວ່າ ນີ້ເນາະ ເຮົາຈະຕິດຕາມຊີວິດຂອງສັດປ່າເນາະ ວ່າມັນກິນອີ່ຫຍັງນະ ວ່າມັນກິນອັນໃດ ເຮົາກໍຕ້ອງ ເຮົາຈະສາມາດກິນອັນນັ້ນເນາະ. ເຮົາສາມາດກິນນຳມັນໄດ້ເລີຍບໍ່? ແມ່ນແລ້ວເຈົ້າ. ຫຼືວ່າເຮົາຕ້ອງເອົາໄປປຸງໃຫ້ມັນສຸກ? ເຮົາບໍ່ສາມາດປຸງໃຫ້ມັນສຸກກໍໄດ້ ເຮົາສາມາດກິນໄດ້ເລີຍ. ມາ ເຮົາຊິພາໄປເບິ່ງວ່າງົວມັນກິນຫຍັງຫັ້ນນະ ແລ້ວເຮົາກໍກິນຕາມມັນເນາະ. ນີ້ເນາະ ຢ່າງເຊັ່ນງົວຕົວນີ້ເນາະ ມັນກິນຫຍັງນະ? ມັນກິນຫຍ້າເນາະ. ຫຍ້າກອງນັ້ນ ເຮົາກໍຈະໄປກິນຫຍ້າກອງນັ້ນເນາະ. ອອກໄປ. ນີ້ ອັນນີ້ຄືຫຍ້າຫຍັງວະ? ເຮົາສາມາດກິນໄດ້ເນາະ. ເອົາໃຫ້ຕາກ້ອງກິນໃຫ້ເບິ່ງກ່ອນ. ເຮົາກໍຢາກຊິມຢູ່ເນາະ ແຕ່ມັນມີນ້ຳລາຍງົວເນາະ. ແຕ່ວ່າເຮົາຊິພາໄປເບິ່ງພືດທີ່ວ່າເຮົາສາມາດກິນໄດ້ ຄົນກິນໄດ້ ແຕ່ງົວກິນບໍ່ໄດ້. ງົວກິນໄດ້. ກິນໄດ້ອັນນັ້ນເນາະ. ອີກ 5 ນາທີ. ຊິມາເບິ່ງວ່າພືດຊະນິດນີ້ເຮົາຊິທັນກິນມັນບໍ່ນະ. ຢ່າກວນ ຢ່າກວນ. ມຶງຢ່າໄປໄລ່ງົວເຂົາແມ້. ໂອ້ ມັນບໍ່ທັນກິນນະ ແຕ່ວ່າມັນບໍ່ທັນກິນເນາະ ເຮົາກໍຊິໄປຊອກພືດຊະນິດໃໝ່ ທີ່ວ່າເຮົາສາມາດກິນໄດ້ປະທັງຊີວິດ. ພືດຊະນິດນີ້ມັນອາດຈະກິນໄດ້ ແຕ່ວ່າມັນໂຕໃຫຍ່ເກີນໄປ. ຮູ້ສຶກວ່າເຮົາຊິເຫັນຂອງກິນລັກສະນະພິເສດແລ້ວເນາະ ມີໂປຣຕີນຫຼາຍແນ່ນອນ ພືດຊະນິດນີ້ ສັດຊະນິດນີ້. ນີ້ເນາະ ນີ້ຄືຫອຍທີ່ສາມາດກິນໄດ້. ເອົາຕາກ້ອງລອງເບິ່ງ. ຄ່ອຍໆ ຍ່າງຊື່ໆ ແລ້ວເວົ້າໄປ ມຶງໄປພາກສຽງ. ຊິວ່າຈັ່ງໃດວະ? ແຕ່ວ່າຕອນນີ້ເຮົາຮູ້ສຶກວ່າເຮົາຊິເຫັນພືດທີ່ຄົນເຮົາສາມາດກິນໄດ້ ແລະ ຕອນນີ້ຂ້ອຍກຳລັງຊິໄປເອົາມັນມາໃຫ້ເບິ່ງຍາມ. ນີ້ກໍຄືພືດທີ່ເຮົາສາມາດກິນໄດ້ ແລະ ຂ້ອຍກໍຊິສາທິດກິນໃຫ້ເບິ່ງ. ໜ້າຈະ ຄືຈິງຈັງເນາະ. ເຮີ້ຍ ຍາວໂພດເລີຍ ຍາວຊະ. ກັບໄປລົດ ກັບໄປລົດ ກັບໄປລົດ. ເອົາເຮັດຕໍ່ ຈັບດອກບົວນີ້. ເຫັນຢູ່ຕິ? ທົ່ງນາແຫ່ງນີ້ມັນມີດອກບົວ ແຕ່ຖ້າເຈົ້າບໍ່ມີຜົວ ຂ້ອຍກໍສາມາດເຮັດໃຫ້ໄດ້. ຂໍຂອບໃຈເນາະ. ຖ່າຍອັນນ້ອງອັນນີ້ນີ້ແມ່ ຖ່າຍແບບ ເສຍດາຍ ສົ່ງເປັນອັນນີ້ແມ່. ໂອ້ ດອກບົວມັນເກີດໄປແບບນີ້ເນາະ ເນາະ ຕະຫຼາດເລີຍ. ດອກບົວມັນເກີດໄປແນວນີ້. ໂອ້ ສາມາດ ຄັນມັນໃຫຍ່ ເຮົາສາມາດເດັດເອົາງ່າຍທີ່ສຸດ. ດອກບົວແບບນີ້ແຊບ ຄັນມັນໃຫຍ່. ໂຕນີ້ລະດັບປະມານ 3 ເດືອນ ແລ້ວມັນກໍຊິໃຫຍ່ມາອີກປະມານ 5 ເດືອນ. ດອກບົວທີ່ສາມາດ ໝາກບົວທີ່ເຮົາສາມາດກິນໄດ້ ກໍຄືປະມານອາຍຸ 1000 ປີເນາະ ທີ່ເຮົາສາມາດກິນແກ່ນມັນໄດ້. ມຶງບ້າ ມຶງບ້າ. ເອົາ ຈົບຄລິບ ຈົບຄລິບ ຈົບຄລິບ. ເອົາຄຳຄົມບາດໜຶ່ງ. ຄຳຄົມ ມາເລີຍວະ. ເອົາຄຳຄົມມອບໃຫ້ກັບໄວລຸ້ນສູ້ຊີວິດ ໜຶ່ງຄຳຄົມ. ຖ້າຍັງບໍ່ຕາຍ ກໍຫາຍໄປໃຈ ຖ້າຍັງບໍ່ຕາຍ ກໍຫາຍໃຈໄປຕໍ່. ຂໍຂອບໃຈເນາະ.